ສະເດີດໄປ ເອີຍ ມອນວິນເຫະ. ບໍ່ ນ້ອງສາວລອຍ ນ້ອງສາວລອຍ. ຄັນນ້ອງອາຍມານີ້ ສົມມຸດວ່າມີ FC ເພິ່ນຢາກລົມຢາກຄຸຍກະ ແນວໃດຊິ ນ້ອງຊິກ້າຢູ່ບໍ່ລົມຜູ້ບ່າວ? ເຮືອນນ້ອງ. ເຮືອນພໍ່ນ້ອງເຮັດເອງບໍ່? ເຮັດບໍ່ ຫຼືຈ້າງເຂົາ? ຈ້າງ. ຈ້າງເຂົາເຈົ້າ. ເທົ່າໃດຈ້າງເຂົາເຈົ້າເຮັດນະ? ນ້ອງບໍ່ຮູ້ເລີຍ. ຄົນໃນບ້ານນີ້ບໍ່ເຮັດນະ? ພີ່ນ້ອງ. ຮະ? ເອົາມຸງຫຼັງຄາ. ສະບາຍດີເດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ກະຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທຄືເກົ່າແລ້ວພີ່ນ້ອງເອີຍ. ມື້ນີ້ບ່າວຜູ້ໄທຊິພາ FC ເນາະພີ່ນ້ອງເນາະ ມາຫາສາວຢູ່ໃນເຂດຊົນນະບົດພີ່ນ້ອງເອີຍ. ນ້ອງສາວລອຍພີ່ນ້ອງເອີຍ ກັບໝູ່ເພິ່ນພີ່ນ້ອງ. ບໍ່ຮູ້ວ່າຊື່ນ້ອງຂອງເພິ່ນຊື່ຫຍັງພີ່ນ້ອງ. ດຽວບ່າວຜູ້ໄທຊິໄປຖາມເນາະ ແລ້ວກະຂ່າວໆເລື່ອງລາວຂອງນ້ອງພີ່ນ້ອງເອີຍ ສະຖານະເປັນຈັ່ງໃດຈັ່ງໃດເນາະພີ່ນ້ອງເນາະ. ຝາກ FC ກົດໄລກົດແຊພີ່ນ້ອງເອີຍ. ນີ້ ອັນນີ້ເປັນເຮືອນຊານຂອງນ້ອງເພິ່ນພີ່ນ້ອງ ນ້ອງສາວລອຍ ເຮືອນນ້ອງສາວລອຍເນາະພີ່ນ້ອງເນາະ. ອັນນີ້ເປັນເຮືອນໃໝ່ເພິ່ນ ເພິ່ນກຳລັງເຮັດ. ອັນນັ້ນກໍຈະເປັນທີມງານ ທີມງານເຮົານັ່ງຢູ່ພີ່ນ້ອງເອີຍ ລໍຖ້າສາວໆເພິ່ນລົງມາພີ່ນ້ອງ. ໂຕພີ່ນ້ອງເອີຍ ກະມື້ນີ້ກະມາຢ້ຽມມາຢາມນ້ອງສາວ ນ້ອງສາວຫຍັງເກາະ? ຊື່ແນວໃດຜູ້ນີ້? ຮະ? ສາວລອຍ. ເອົາໝວກ ເອົາໝວກ FC ເພິ່ນເບິ່ງ FC ເພິ່ນເບິ່ງຢູ່ໄດ໋ນີ້ ຫຼາຍຄົນ. ງາມໜຶ່ງ. ນ້ອງສາວລອຍ. ນ້ອງສາວລອຍເນາະ ກັບນ້ອງສາວຫຍັງນີ້? ສາວອານົກບໍ່? ສາວອານົກບໍ່ ຫຼືສາວນົກບໍ່? ສາວນົກ. ຮະ? ແມ່ນຫຍັງຄືປິດໜ້າເບິດແລ້ວນີ້? ພີ່ນ້ອງເອີຍ ແບບນີ້ຊິເປັນຕາຢູ່ບໍ່ພີ່ນ້ອງ? ເບິ່ງໄດ້ຢູ່ບໍ່ວ່າຜູ້ໃດຜູ້ໃດນີ້? ໂອ້ຍ ເຫຍື່ອກຸມານເລີຍ. ປິດໜ້າປິດຕາໄປນີ້ກະ ຫ້ວຍ ບໍ່ເຫັນໜ້າເນາະ. ເຫັນໜ້າເຫັນຕາໄດ້ບັດນີ້. ມາ ມາ ນ້ອງນົກ ມາ ມາ ມາ. ເປັນມາພີ້ ມາພີ້ນ້ອງ ອ້າຍຊິຖາມນີ້. ອ້າຍຊິຖາມ. ແລ້ວບໍ່ເຮັດວຽກນະເນາະ? ຮະ? ແລ້ວເຮັດວຽກນ້ອງນະ ນ້ອງສາວລອຍ? ແລ້ວ. ຢູ່ເຮືອນກັບໃຜມື້ນີ້ນະ? ນ້ອງລອຍ ນ້ອງນົກ ໄມ້ນົກ ໄມ້ລອຍ. ນ້ອງຢູ່ເຮືອນກັບໃຜ ນ້ອງນົກ? ຢູ່ກັບພໍ່ບໍ່? ນ້ອງລອຍຢູ່ກັບໃຜ ນ້ອງລອຍ? ກັບພໍ່. ຜູ້ສາວຂີ້ອາຍເດີ. ໂອ້ ສາວຂີ້ອາຍພີ່ນ້ອງ. ກິນເຂົ້າແລ້ວບໍ່ນ້ອງ? ກິນແລ້ວ. ກິນແລ້ວ. ບັດບໍ່ ບັດຊຸມນ້ອງລົມຜູ້ບ່າວລົມແນວໃດ? ບັດຜູ້ບ່າວມາລົມ ຜູ້ບ່າວມາລົມກາງຄືນກໍປິດໜ້າມັນນີ້ບໍ່? ຜູ້ບ່າວກໍບໍ່ເຫັນຄວາມງາມແລ້ວ ອັດໜ້າອັດຕາແບບນີ້. ຄົນບໍ່ ຄົນບໍ່ງາມ ປິດໄວ້ ພີ່ນ້ອງເອີຍ. ໄປບ້ານໃດຍັງບໍ່ເຫັນຄົນງາມຊ່ຳນີ້ເດ້. ນ້ອງສາວ ອັນ ນ້ອງສາວລຳໄປໃສ ເອື້ອຍຂອງນ້ອງນະ? ລາວໄປເຮັດວຽກຢູ່ໃສ? ໄປວຽງແລ້ວ. ຢູ່ວຽງລາວໄປຫາ. ຄິດວ່າຢູ່ອັນສວນກ້ວຍບໍ່ແມ່ນບໍ່? ບໍ່ແມ່ນ. ຜູ້ໃດໄປສວນກ້ວຍ? ນ້ອງສຸກບໍ່? ໂດຍ. ສຸກເນາະ. ນ້ອງສຸກລະແມ່ນເອື້ອຍຂອງນ້ອງສຸ ນ້ອງຫຍັງ? ນ້ອງນົກ. ພີ່ນ້ອງເອີຍ ແລະນ້ອງລຳນີ້ແມ່ນເອື້ອຍຂອງນ້ອງລອຍ. ໂອ້ ພີ່ນ້ອງເອີຍ ຢາກສັບສົນໜ້ອຍໜຶ່ງ ເພາະວ່າໜ້າຕາເຂົາເຈົ້າຄືກັນ ຄ້າຍໆກັນເນາະ. ສອງເອື້ອຍນ້ອງບໍ່ນີ້? ເປັນບໍ່? ຊຸມນ້ອງເປັນໝູ່ກັນບໍ່ ຫຼືເປັນພີ່ນ້ອງ? ເປັນໝູ່ກັນບໍ່ ຫຼືເປັນພີ່ນ້ອງກັນ? ພີ່ນ້ອງ. ພີ່ນ້ອງບໍ່? ເປັນ. ອໍ ຜູ້ນີ້ນະລູກເອື້ອຍຫຼືລູກນ້ອງຜູ້ນີ້? ກໍຊິວ່າຈັ່ງໃດວະເຮີ້ຍ ລູກ ເປັນພີ່ນ້ອງກັນເນາະ. ເປັນພີ່ນ້ອງກັນ. ນ້ອງລອຍອາຍຸຈັກປີນ້ອງລອຍ? 14. 14 ປີ. ເຄີຍລົມຜູ້ບ່າວແລ້ວບໍ່ນ້ອງ? ເຄີຍ. ເຄີຍ. ບໍ່ເຄີຍ. ບໍ່ເຄີຍ ຢ້ານວ່າເຄີຍ. ເຮັດແນວໃດຊັ້ນ ກໍສົມພໍວ່າບໍ່ເຄີຍລົມຜູ້ບ່າວເນາະ. ຄັນສົມມຸດວ່າຜູ້ບ່າວຂຶ້ນມາລົມຢູ່ເຮືອນນີ້ ກໍລົມຢູ່ບໍ່? ເຄີຍລົມຢູ່ບໍ່? ຊຸມນ້ອງຊິບໍ່ແລ່ນປົບເຂົາບໍ່? ນ້ອງຮຽນ ມ.ໃດນ້ອງ? ມ.1. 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 ຍັງບໍ່ເຄີຍລົມຜູ້ບ່າວເນາະ. ໂດຍ. ສະແດງວ່າຍັງໂສດຕິນີ້? ຍັງໂສດ. ຍັງໂສດຢູ່. ປ້າ ພີ່ນ້ອງເອີຍ ບາດນ້ອງສາວນົກເດ້ຊະ? ຍັງໂສດຢູ່ບໍ່ ຫຼືມີຜູ້ບ່າວແລ້ວ? ໂສດ ໂສດ 100 ເປີເຊັນ. ໂສດ 100 ເປີເຊັນ. 100 ເປີເຊັນ ພີ່ນ້ອງເອີຍ. ໂສດ 100 ເປີເຊັນ ບໍ່ເຄີຍລົມຜູ້ບ່າວພີ່ນ້ອງ. ສົມພໍເນາະ ຄັນວ່າຜູ້ບ່າວມາຊິບໍ່ປົບຜູ້ບ່າວບໍ່? ເຈີຜູ້ສາວອາໂກມກັບສາວສະເດີນ ໂອ້ ເວົ້າເກັ່ງເດ້ພວກສອງຄົນນະ ໃຫ້ໄດ້ເອົາຜົວກ່ອນ. ສາວສະເດີນລາວໄປເອົາຜົວບ້ານໃດ? ບ້ານນາກອງ. ນາກອງ ຫຼືບ້ານໂຮບ? ນັກຮຽນເຈົ້າບໍ່? ບ້ານໂຮບ. ບໍ່ ເຂົາໄປຂາຍເຄື່ອງໃນຮ້ານສາວຈູນີ້ເດ້. ອໍ ສາວສະເດີດ. ເຄີຍຫຍອກເຂົາຢູ່. ສະເດີດກັບ ເວົ້າເກັ່ງ ເວົ້າກັບໂກມ. ໂກມກັບບ້ານນີ້ບໍ່ ສາວໂກມ? ໂກມ. ສາວໂກມແມ່ນບໍ່? ບ້ານນີ້ບໍ່? ແມ່ນບໍ່? ບ້ານປູນ ບ້ານ ບ້ານປູນ ບ້ານຍາງ ຫຼາຍເນາະຜູ້ສາວ ບ້ານປູນຍາງ ຍັງບ້ານປູນບ້ານຍາງພຸ້ນ ປູນຕົງ. ສະເດີດໄປ ເອີຍ ມ່ວນວິນເຫະ. ບໍ່ ນ້ອງສາວລອຍ ນ້ອງສາວລອຍ. ນີ້ນະ ປະຕາວຽກເຈີ. ຄັນນ້ອງອາຍມານີ້ ສົມມຸດວ່າມີ FC ເພິ່ນຢາກລົມຢາກຄຸຍກະ ແນວໃດຊິນ້ອງຊິກ້າຢູ່ບໍ່ລົມຜູ້ບ່າວ? ສົມມຸດວ່າເພິ່ນຢາກລົມ ກ້າຢູ່ບໍ່ນ້ອງ? ບໍ່ກ້າ. ບໍ່ກ້າ. ເຮັດແນວໃດຊິໄດ້ແຟນ ຊັ້ນກໍບໍ່ກ້າລົມ ບໍ່? ຄືວ່າປົກກະຕິແບບ ຄືຊຸມນ້ອງນີ້ ເຂົາສາມາດແບບມີແຟນ ຫຼືວ່າແຕ່ງງານໄດ້ ບ້ານນ້ອງ ບໍ່ນ້ອງ? ບໍ່ນ້ອງລອຍ ຄັນວ່າມີຜູ້ມັກຜູ້ຮັກນີ້ ເພິ່ນຢາກແຕ່ງນີ້ ສາມາດເອົາໄດ້ບໍ່? ຜົວເອົາໄດ້ບໍ່ຊ່ຳນີ້? ຮະ? ເອົາໄດ້ບໍ່ນ້ອງ? ເອົາໄດ້ບໍ່ ຫຼືວ່າບໍ່ໄດ້? ຍັງບໍ່ຮູ້ ຍັງບໍ່ເຄີຍລົມເນາະ. ຍັງບໍ່ເຄີຍລົມ. ນ້ອງເອົາລົງເບິ່ງໂທລະສັບ ມີຫຍັງ ເອົາໝວກຂຶ້ນ ເອົາໂທລະສັບມາປົກອີກບັດນີ້. ນ້ອງໃສ່ໝວກກໍໄດ້ ແຕ່ວ່າໂທລະສັບລົງ. ເອົາໂທລະສັບ. FC ເພິ່ນບໍ່ເຫັນໜ້າເຫັນຕາ. ສະແດງວ່ານ້ອງເພິ່ນຍັງໂສດນະພີ່ນ້ອງເອີຍ ຕອນນີ້ ຍັງໂສດ ຫາກະຮຽນ ມ.1 ພີ່ນ້ອງເອີຍ. ນ້ອງກໍຍັງອາຍພີ່ນ້ອງເຂົາ. ຄັນນ້ອງອາຍຕະຫຼອດ ອ້າຍແຮງມາຕະຫຼອດເດ້ ຊຸມອ້າຍແຮງມາຕະຫຼອດເດ້ ມາຈົນຊຸມນ້ອງຊຸມອ້າຍອາຍພຸ້ນ ບໍ່ອາຍພຸ້ນ. ນ້ອງສຸກເດ້ ເອື້ອຍຂອງຊຸມນ້ອງ ລາວບໍ່ເຫັນອາຍ ນ້ອງສຸກ ນ້ອງລຳ. ນ້ອງສຸກ ນ້ອງລຳແຮງແຕ່ກອດຊຸມອ້າຍອີກ. ຄືແບບເຮົາຖ່າຍ TikTok ນັ້ນແຫຼະ. ຊຸມນ້ອງຫຼິ້ນທີ່ TikTok ຫຼືວ່າຫຼິ້ນເຟສບໍ່? ນ້ອງລອຍຫຼິ້ນເຟສບໍ່? ຊື່ເຟສນ້ອງຫຍັງເກາະ? ຊື່ນາງລອຍ. ຮະ? ຊື່ນາງລອຍລອຍ. ນາງລອຍລອຍ. ພາສາລາວ ຫຼືພາສາໄທ? ພາສາລາວ. ພາສາລາວ. ນາງລອຍລອຍ. ເວົ້າແຮງໆ ມັນຕິເວົ້າແລ້ວກໍເປັນຫຼຽວເບິ່ງກ້ອງ ຫຼຽວເບິ່ງ FC ນະ FC ເພິ່ນຫຼຽວເບິ່ງຢູ່ FC ເບິ່ງຫຼາຍນີ້ເນາະ ບໍ່ແມ່ນແຕ່ຊຸມອ້າຍໄດ້ເບິ່ງນີ້ນະ. ບາດແລ້ວຊຸມນ້ອງກໍໄປເປີດເບິ່ງຕົວເອງບາດນີ້ ເປັນແນວໃດ ແມ່ນ ແນວໃດຫັ້ນນະ. ແລ້ວບໍ່ວຽກງານຊຸມນ້ອງນະ ດຽວນີ້ເຮັດວຽກຫຍັງນ້ອງ ຢູ່ເຮືອນນ້ອງ? ບໍ່ມີເຮັດວຽກແລ້ວ. ສວນໝອກສວນມັນແລ້ວເບິດແລ້ວ? ແລ້ວເບິດແລ້ວ. ຄືວ່າເຂົາຖາງໄຮ່ບໍ່ຍາມນີ້? ບໍ່ໄດ້ຖາງໄຮ່ບໍ່? ອ້າວ ນ້ອງບໍ່ໄດ້ຖາງໄຮ່ຕິ? ເຮືອນນ້ອງ. ເຮືອນ ພໍ່ນ້ອງເຮັດເອງບໍ່? ເຮັດບໍ່ ຫຼືຈ້າງເຂົາ? ຈ້າງ. ຈ້າງເຂົາເຈົ້າ. ເທົ່າໃດຈ້າງເຂົາເຈົ້າເຮັດນະ? ນ້ອງບໍ່ຮູ້ເລີຍ. ຄົນໃນບ້ານນີ້ບໍ່ເຮັດນະ? ພີ່ນ້ອງເອີຍ. ຮະ? ເອົາມຸງຫຼັງຄາແລ້ວ. ອັນນີ້ເຮືອນນ້ອງສາວ ນ້ອງສາວລອຍ ນ້ອງສາວລອຍພີ່ນ້ອງ. ອັນນັ້ນເປັນເຮືອນເກົ່າເພິ່ນ ເຮືອນເພິ່ນຢູ່ປັດຈຸບັນເນາະພີ່ນ້ອງເນາະ. ພໍ່ເພິ່ນກຳລັງສ້າງໃໝ່ ແຕ່ວ່າຍັງບໍ່ທັນແລ້ວພີ່ນ້ອງເອີຍ. ແປ້ນກໍຄົບເບິດແລ້ວບໍ່ນ້ອງ? ບໍ່ມີ ມີເບິດແລ້ວບໍ່ແປ້ນນະ? ບໍ່ມີແປ້ນ ບໍ່ມີແປ້ນປູໄດ້ນີ້ເນາະ. ບໍ່ມີແປ້ນປູ ແລ້ວກໍແປ້ນແອ້ມເນາະ. ລາວບໍ່ໄດ້ໄປຕັດບໍ່ຊັ້ນ? ພໍ່ນ້ອງບໍ່ໄດ້ໄປຕັດຢູ່ປ່າບໍ່? ເອື້ອຍຂອງນ້ອງນະ ນ້ອງສາວ ອັນ ນ້ອງສາວລຳນະ ຍັງດົນບໍ່ລາວຊິມາ? ດົນ. ລາວຫາກະໄປບໍ່? ໄດ້ຈັກເດືອນລາວໄປນະ? 3 ເດືອນ 2-3 ເດືອນແລ້ວ. 2-3 ເດືອນແລ້ວ. ໄປເຮັດງານຫາເງິນ. ລາວຝາກເງິນມາຢູ່ບໍ່? ລາວສົ່ງເງິນມາບໍ່? ອັນຍັງ ລາວຍັງບໍ່ໄດ້ເຮັດວຽກບໍ່ຊັ້ນ ລາວໄປນະ? ສະປິກອັນນັ້ນນຳ. ມັນພາກມາເຕະປະ. ເມີນກະໄມ້ແໜ້ນປະ. ບໍ່ໄດ້ຝາກ ບໍ່ໄດ້ຝາກຊ້ຳ. ໄປໃໝ່ໆນີ້ຍັງບໍ່ມີເງິນເນາະ ນ້ອງລັບ ນ້ອງລອຍເນາະ. ນ້ອງ ຄັນສົມມຸດວ່ານ້ອງຮຽນຈົບ ນ້ອງຢາກໄປເຮັດວຽກຢູ່ບໍ່? ຢາກເອົາຜົວ. ຈົບແລ້ວຢາກເອົາຜົວ. ຈົບແລ້ວເອົາຜົວເລີຍ. ໄປເຮັດວຽກກ່ອນບໍ່? ເຮັດວຽກ. ອໍ ນ້ອງຄິດວ່ານ້ອງຊິຮຽນຈົບຮອດ ມ.7 ບໍ່ນ້ອງ? ຢາກຮຽນຈົບ ມ.4. ຢາກຮຽນຈົບ ມ.4. ອໍ ຮຽນຈົບ ມ.4 ແລ້ວຊິອອກໄປຫາເຮັດວຽກ. ໂດຍ. ອໍ ລະຫວ່າງສະຫວັນ ວຽງຈັນກັບໄທນີ້ ຢາກໄປໂຕໃດເຮັດວຽກ? ບໍ່ ຢາກໄປສະຫວັນ. ສະຫວັນ ບ່ອນມັນໃກ້ນີ້ເນາະ. ນ້ອງເຄີຍໄປແລ້ວບໍ່ສະຫວັນ? ບໍ່ເຄີຍ. ເຊໂປນນີ້ນ້ອງເຄີຍໄປຢູ່ບໍ່? ບໍ່ເຄີຍ. ເມືອງນອງເດ້ ເຄີຍໄປບໍ່? ຮະ? ເມືອງນອງເຄີຍບໍ່? ເຄີຍຢູ່ເນາະ ເມືອງນີ້ເນາະ. ເຄີຍໄປເນາະ ເມືອງນອງ. ເມືອງນອງເຄີຍໄປຢູ່ພຸ້ນນະ ແຕ່ວ່າສະຫວັນກໍບໍ່ເຄີຍໄປ ແຕ່ວ່າຢາກໄປເຮັດວຽກຢູ່ສະຫວັນເນາະນ້ອງເນາະ ຢາກໄປຫາເງິນ ພໍໄດ້ມາຊື້ເຂົ້າຊື້ນ້ຳ. ຢູ່ເຮືອນນ້ອງນີ້ ເຂົ້າປີໜຶ່ງໄດ້ຈັກໄຮ່? ໂອ້ ເຂົ້າຈັກສອບ? ໄດ້ຈັກສອບປີໜຶ່ງ? ບໍ່ ເຂົ້າໄຮ່ກໍໂດຍໃຊ້ເງຍເບິ່ນ ເບິ່ນໃສ່ກະສອບ. ຮະ? ໄດ້ບໍ່ 30 ກະສອບ? ບໍ່ຮອດ. ບໍ່ຮອດ. ກຸ້ມໄດ້ບໍ່ເງຍຈາ ໝົງກະໝໍ? ເບິ່ນກຸ້ມເລີຍ. ບໍ່ກຸ້ມ. ບໍ່ກຸ້ມຊ້ຳເນາະ. ຈັກຄົນຊະຢູ່ເຮືອນນ້ອງນະ? ຫົກຄົນບໍ່? ຮອດບໍ່ຫົກຄົນ? ເທົ່າໃດ ເທົ່າໃດພາສາຊຸມນ້ອງ ຫົກນະ ເຂົາວ່າຫຍັງ? ຫົກ ແມ່ນລະ ຫົກ ແມ່ນລະ ແມ່ນລະ ປານໃດເງຍ ຫົກ. ຕະປັດ. ຕະປັດ. ຕະປັດ ຕະປັດແມ່ນຫົກຄົນພີ່ນ້ອງເອີຍ. ແມ່ນ້ອງໄປໃສນ້ອງ? ໄປໄຮ່ ໄປໄຮ່ ທາງໄຮ່ບໍ່? ບັດພໍ່ນອນ ພໍ່ນອນ. ເອົ້າ ໄປທາງໄຮ່ ແມ່ນ້ອງໄປທາງຜູ້ດຽວ. ລາວໄປທາງກັບໃຜ? ຜູ້ດຽວ. ອໍ ຄືເປັນແບບນັ້ນວະ ຄືໃຫ້ໄປຜູ້ດຽວ ຫຼືວ່າເພິ່ນບໍ່ສະບາຍບໍ່ພໍ່? ບາງເທື່ອເພິ່ນບໍ່ສະບາຍ ໄປພັກຜ່ອນເດ້ ແລ້ວໃຫ້ເມຍໄປຖາງຖ້າ. ແບບເຂົ້ານ້ຳຊຳປານີ້ ຊຸນ້ອງຕຳເອົາບໍ່ນ້ອງ? ເຂົ້ານີ້ນ້ອງຕຳບໍ່? ກລອກໆ ເດ້ບໍ່? ບໍ່ໄດ້ສີບໍ່? ບໍ່ມີໂຮງສີ? ມີແຕ່ເບິ່ນເຊເລີຍ. ໂອ້ ພີ່ນ້ອງເອີຍ ສະແດງວ່າມີແຕ່ຕຳເອົາພີ່ນ້ອງເອີຍ. ຊິມາຕອນເຊົ້າແລະຕຳຕອນແລງບໍ່? ແມ່ນລັກສະນະຕຳໄວ້ບໍ່ໄດ້ບໍ່ ວ່າໄດ້ ເຂົາຕຳເຂົ້ານີ້? ຈັ່ງວ່າແບບເຂົາເຮັດຕໍ່ມື້ກິນຕໍ່ມື້ນະ ຄືແບບວ່າຊິມາຕອນແລງແລ້ວຕຳຕອນເຊົ້າ ມາ ແມ່ນແລ້ວ ຄັນຊິໜຶ້ງຕອນເຊົ້າແລ້ວມາຕອນແລງຈັ່ງຊີ້ ພີ່ນ້ອງເອີຍ. ຕຳຕອນແລງສະຫຼັບກັນ ບໍ່ແມ່ນວ່າແບບຕຳໄວ້ຫຼາຍໆກໍບໍ່ໄດ້ເນາະ. ພີ່ນ້ອງເອີຍ ກະຢ້ຽມຢາມຖາມຂ່າວນ້ອງສາວລອຍເນາະ ເພາະວ່ານາງເອກໃໝ່ຫາກະຖ່າຍທຳອິດບໍ່? ມີຄົນມາຖ່າຍນ້ອງແລ້ວບໍ່? ບໍ່ມີ. ບໍ່ມີເນາະ ຍັງອາຍຢູ່. ມື້ໜ້າຊິມາໃໝ່ເດ້ ມື້ໜ້າຊິມາຖ່າຍເລີຍ ບໍ່ອາຍຕິບັດນີ້ເນາະ? ໄດ້ບໍ່? ບໍ່ເຮັດແບບ ບໍ່ເຮັດແບບນີ້ເດ້ ໃຫ້ກ້າເລີຍເດ້ບັດນີ້ເນາະ. FC ຢາກເບິ່ງແບບຕົວຈິງໂລດໄດ໋ບາດນີ້ພີ່ນ້ອງເອີຍ. ນ້ອງເພິ່ນຍັງອາຍຢູ່ເນາະ ຄລິບນີ້ກະ ເພາະວ່າມາເຈີນ້ອງເພິ່ນມື້ໜຶ່ງກຳລັງເຮັດວຽກເນາະ. ແມ່ນ. ຖາມວ່າຂໍຖ່າຍຄລິບເພື່ອໃຫ້ FC ເບິ່ງ ເພິ່ນວ່າ ໂອເຄ ຖ່າຍໄດ້ວ່າ ແຕ່ວ່າຍັງຢາກອາຍໆ ເພາະວ່າເປັນເທື່ອທຳອິດພີ່ນ້ອງເອີຍ. ເທື່ອໜ້າກໍຄືຊິແບບປົກກະຕິເນາະ ນ້ອງລອຍເນາະ ນະພີ່ນ້ອງເອີຍ. ຂອບອົກຂອບໃຈ FC ເນາະ ທີ່ເຂົ້າມາຕິດຕາມຊົມຄລິບແຕ່ຕົ້ນຈົນຈົບພີ່ນ້ອງເອີຍ ຢູ່ດີມີແຮງ ເບິດສູ່ຜູ້ສູ່ຄົນ. ບາຍບາຍແນ່ນ້ອງ.